ພາສາຊຳເບີຊື່ໆກະ ບັດແລ້ວເຈົ້າເອົາໃຫ້ເພິ່ນບໍ່ບັດນີ້? ນ້ອງບໍ່ມີ. ນ້ອງບໍ່ມີ. ໂດຍ. ກໍເລີຍບໍ່ໄດ້ໃຫ້ ກໍເລີຍບໍ່ໄດ້ຊ້ຳເບີກະ. ຕອນແລກຫັ້ນໄປຂໍເພິ່ນບໍ່ຢູ່ ໄປຂໍນຳລູກສາວລາວເດ້ ແລ້ວກໍພໍ່ລາວຢາກໄດ້ເງິນ. ພໍ່ລາວຢາກໄດ້ເງິນ. ໂດຍ. ເອົ້າ ເນາະ. ຕອນໄປຂໍ ພໍ່ລາວຢູ່ ພໍ່ລາວໄປການຄຽດ. ໂດຍ ໂດຍ ໂດຍ. ຕອນເຊົ້າມາແລ້ວລູກລາວໄປບອກວ່າພໍ່ລາວຫາຍໄປແລ້ວ. ພໍ່ລາວຢາກ ບໍ່ວ່າຊິໃຈແຄບໃສ່ກັນປານນັ້ນ. ບໍ່ຮູ້ຄືກັນ. ໂດຍ ໂດຍ ໄປເອົານຳລູກ. ໂດຍ. ພໍ່ມາແລ້ວພໍ່ຮ້າຍ. ໂດຍ. ໂອ້ຍ ໄປເອົາເບີຊື່ໆກັນເນາະ ຄົນໃນບ້ານນີ້ໃຄ. ໂດຍ ໂດຍ ຂອບໃຈຫຼາຍໆ. ໂດຍ ຂໍໃຫ້ອ້າຍລ່ຳລວຍເດີ ສຸຂະພາບແຂງແຮງ. ເຂົ້າໄປຮົ່ມກ່ອນປະ ເຂົ້າໄປຢືນຢູ່ຮົ່ມພຸ້ນປະ. ໂອ້ຍ ມັນເດັນດ້ວຍຢູ່ ດຽວ ເຕະຕໍ່ແຕກບໍ່ໄດ້ເນາະ. ໃຫ້ໄດ້ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ ປາດຖະໜາສິ່ງໃດກະຂໍໃຫ້ສົມຄວາມປາດຖະໜາ. ໂດຍ ສາທຸເນາະ. ສາທຸ. ທາງນ້ອງເພິ່ນກະເວົ້າຍັງບໍ່ເກັ່ງເນາະ ພີ່ນ້ອງເອີຍ. ຂອບໃຈຫຼາຍໆເດີ. ໂດຍ. ຂໍໃຫ້ເອື້ອຍລ່ຳລວຍ. ອ້າວ ເນາະ ພີ່ນ້ອງເອີຍ ໂອ້ຍ ເປີດຄລິບເປີດພາບມາບັດນີ້ກະແດດແຫມປ່ຽງປ່ຽງຢູ່ເນາະ ພີ່ນ້ອງເອີຍ. ເດີ ພີ່ນ້ອງເອີຍ ພົບເຈີກັນມື້ນີ້ກະຢູ່ທາງບ້ານເທີມໃຫຍ່ເນາະ ພີ່ນ້ອງເອີຍ ຢູ່ບ້ານເຮືອນຂອງນ້ອງພອນເພິ່ນນີ້ແຫຼະເນາະ ພີ່ນ້ອງເອີຍ. ຝົນຕົກແຮງໆ ທາງນີ້ ມື້ນີ້ກະ ພີ່ນ້ອງເອີຍ ມາກະຕາມທາງມາກະເພິ່ນຫວ່ານເຂົ້າຫວ່ານກ້າຢູ່ ພີ່ນ້ອງເອີຍເນາະ. ຮ້ອນ ຍາມຕົກແລງມານີ້ກະຝົນຕົກ ພີ່ນ້ອງ ພາຍຸເຂົ້າເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງ. ເປັນຈັ່ງໃດເນາະ ມື້ວານນີ້ຖ້າທາງອັນພໍ່ນ້ອງພອນເພິ່ນເນາະ ພີ່ນ້ອງ ໄປຕັດໄມ້ກົມມາເຮັດອັນປະຕູຫ້ອງນ້ຳເນາະ ປະຕູຫ້ອງນ້ຳ ພີ່ນ້ອງ. ເພິ່ນໄປກະດົນເຕີບເນາະ ພີ່ນ້ອງ ກະເລີຍພາກັນຫິວເຂົ້າບາດນີ້ ກະເລີຍອອກໄປກ່ອນ ພີ່ນ້ອງ. ອອກໄປແລ້ວກະບໍ່ໄດ້ກັບເຂົ້າມາ ພີ່ນ້ອງ. ທາງບ່າວໄລລົງໄປເບິ່ງລົດທີ່ວ່າທາງບ່າວໄລຊິລາວຫັ້ນແຫຼະເນາະ ພີ່ນ້ອງເອີຍ. ບ່າວໄລກະໄດ້ເອົາມາແລ້ວມື້ວານນີ້ ພີ່ນ້ອງເອີຍ ລາວແລ້ວ ປະໄວ້ຢູ່ເຮືອນ. ພໍດີໃຫ້ລຸງເຮີມເພິ່ນພາລົງໄປມື້ວານນີ້ກັນເນາະ ພີ່ນ້ອງເອີຍ. ມາມື້ນີ້ກໍງຽບເຫງົາແລ້ວ ພີ່ນ້ອງເອີຍ. ທາງຊາວບ້ານເພິ່ນກະອອກໄປນຳເຂົ້າ ອອກໄປໄຮ່ເສຍຫຍ້າ ໄຮ່ຫຍ້າສວນແລ້ວເນາະ ພີ່ນ້ອງເອີຍ. ງຽບ ພີ່ນ້ອງເອີຍ ມື້ນີ້ກະເນາະ. ເອົາ ໂອເຄຊັ້ນເນາະ ພໍ່ແມ່ພີ່ນ້ອງ ດຽວເຂົ້າໄປຫາທາງນ້ອງພອນກັນເລີຍເນາະ ພີ່ນ້ອງເອີຍ. ເປັນຈັ່ງໃດຝົນຕົກມື້ຄືນນີ້ ຢູ່ຈັ່ງໃດ ນອນຈັ່ງໃດເນາະ ພີ່ນ້ອງເອີຍ. ບໍ່ແມ່ນປຽກເປ້ຍເບິດລະບໍ່ເນາະ. ໂທ້ເນາະ ພີ່ນ້ອງເອີຍ. ໄປ ດຽວເຂົ້າໄປຖາມໄຖ່ນຳກັນເລີຍເນາະ ພີ່ນ້ອງເອີຍ. ເອົາ ໄປ ພີ່ນ້ອງເອີຍ. ໂທ້ ກ່ອນຊິໄປຫາທາງອັນຜູ້ເອື້ອຍ ມາຫາພອນຜູ້ນ້ອງກ່ອນເນາະ ພີ່ນ້ອງເອີຍ. ໂທ້ ເຮັດຫຍັງນະ? ໂອ້ ຖອກນ້ຳຖິ້ມແລ້ວ. ໂທ້ ສະບາຍດີເດີແມ່ເດີ. ໂດຍ ສະບາຍດີພໍ່. ໂດຍ ອີຫຍັງຫັ້ນນະ? ໝາກມ່ວງ. ເອົາໄປກິນກັບເຂົ້າບໍ່? ເອົາໄປຕ້ອນລູກ. ໝາກມ່ວງຫຍັງກັນມາ? ໝາກມ່ວງໄຂ່ບໍ່? ບໍ່ແມ່ນເນາະ. ບໍ່ແມ່ນໝາກມ່ວງກະຊໍ. ບໍ່ແມ່ນໝາກມ່ວງຊໍເນາະ. ເຈົ້າ. ໂດຍ ໂດຍ. ໃສທາງນ້ອງພອນເພິ່ນເຮັດຫຍັງຊັ້ນນະ? ເອົາບ່ວງ. ຮະ ເອົາບ່ວງ. ເອົາບ່ວງເຮັດຫຍັງຫັ້ນນະ? ກິນເຂົ້າປຸ້ນ. ເຂົ້າປຸ້ນທາງລຸງເຮີມເພິ່ນນະບໍ່ຊື້ມານະ? ພາເພິ່ນກິນຢູ່ພຸ້ນນະລູກ. ເອົາເນາະ ພີ່ນ້ອງເອີຍ. ເປັນໃດມື້ຄືນຝົນຕົກແຮງບໍ່ຢູ່ພີ້? ໜີບໄມແດ່. ບໍ່ໄດ້ໄປກ້ານອຶ່ງບໍ່? ບໍ່ໄດ້ໄປ. ບໍ່ໄດ້ໄປ. ເພິ່ນໄດ້ອຶ່ງຫຼາຍຢູ່ບໍ່ ຄົນໃນບ້ານນີ້? ບໍ່ເຫັນ. ບໍ່ເຫັນ. ບໍ່ມີໃຜໄປກ້ານບໍ່? ຈັກແຫຼະ. ຝົນຕົກແຕ່ເກົ່ານີ້ ຢູ່ພີ້ອຶ່ງຫຼາຍເດ້ເນາະ. ມັນຕົກຕອນເຊົ້າເດ້. ອໍ ມັນຕົກຕອນເຊົ້າບໍ່ນີ້ນະ? ໂດຍ. ອໍ ບໍ່ແດງພຸ້ນແຫຼະເພິ່ນໄປເນາະ. ແມ່ນ. ບໍ່ແມ່ນໝ່ອງເຮົາໄປຕັກນ້ຳວານນີ້ ອຶ່ງລອຍຢູ່ຈັກເນາະ. ໄດ້ຍິນທາງເອື້ອຍເຈົ້າເວົ້າວ່າ ບາງເທື່ອໄປຕັກກໍມີຮອດປີງບໍ່ ໝ່ອງອັນນັ້ນ. ແມ່ນ. ໂທ້ ພີ່ນ້ອງເອີຍ ໝ່ອງທີ່ວ່າທາງນ້ອງເພິ່ນພາໄປມື້ວານນີ້ ພີ່ນ້ອງເອີຍ ມີຮອດປີງ ບາງເທື່ອກໍມີຮອດປາມານຳເພິ່ນ. ມີໝົດເລີຍ. ກົບກໍມີ. ຮະ? ກົບກໍມີ. ກົບກໍມີ. ກົບຍັງໄຄຢູ່ ປີງນີ້ຕິ. ໄວເດ້ປີງນີ້ ພີ່ນ້ອງເອີຍ. ຝົນຕົກບໍ່ໄດ້ໄປນຳເຂົ້າໄຮ່ບໍ່ຊະມື້ນີ້? ມື້ອື່ນ. ມື້ອື່ນ. ໂດຍ. ເປັນໃດເຮືອນຊານ ຝົນບໍ່ໄດ້ຮົ່ວບໍ່? ຮົ່ວຢູ່. ເຈົ້ານີ້ນອນຫຼັງນີ້ຫຼືນອນຫຼັງນັ້ນ? ນອນເຮືອນນຳແມ່ຕູ້. ນອນຢູ່ນຳແມ່ຕູ້. ໂດຍ. ອໍ ເຈົ້າກັບເອື້ອຍເຈົ້ານະມານອນຢູ່ພີ້ບັດນີ້. ໂດຍ. ຝົນຕົກເນາະ. ໂອ້ ບໍ່ຊົນຂ້ອຍບໍ່ນີ້? ຫຍັບແມ່. ກິນເຂົ້າທ່ຽງແລ້ວບໍ່ມື້ນີ້? ກິນແລ້ວ. ກິນແລ້ວ. ໂດຍ. ຄິດວ່າຊິມາກິນຕົ້ມອຶ່ງນຳຢູ່ມື້ນີ້. ບໍ່ມີ. ນ້ອງພອນ ຝົນຕົກຢູ່ທາງບ້ານ ກາຍເຂົ້າມາເພິ່ນບ້ານກົງບ້ານກ້າເຕັມຢູ່ ກໍເລີຍອັນ ກໍເລີຍຄິດວ່າເຈົ້າໄດ້ອຶ່ງ. ບໍ່ມີ ບໍ່ໄດ້ໄປຈັບ. ບໍ່ໄດ້ໄປຊັບ. ແຕ່ເກົ່າກໍເຄີຍໄປຢູ່ບໍ່? ແຕ່ເກົ່າເຄີຍໄປ. ແຕ່ເກົ່າຂ້ອຍເຄີຍມາເຮືອນຫຼັງນີ້ ແຕ່ເກົ່າ ເຮືອນຫຼັງທີ່ວ່າເພິ່ນຂາຍເຄື່ອງນີ້ນີ້ ເຄີຍມາໝາກແຕງຢູ່ ມາກັບໝູ່. ເຄີຍມາເທື່ອໜຶ່ງ ເພິ່ນພາໄປເອົາໝາກແຕງຢູ່ປູ້ ຢູ່ສວນ ໄກເລີຍວ່າ ເຂົ້າບຸກປ່າບຸກດົງເຂົ້າໄປ ມາທີດຽວຫຼາບເລີຍ ໄກກະດອກກະເດຍ. ທາງລຸງເຮີມເພິ່ນຊິຊວນໄປເບິ່ງສວນບໍ່? ໂດຍ. ໄກບໍ່? ໄກຕາມ ຍ່າງປະມານຊົ່ວໂມງ ບາງທີກໍບໍ່ຮອດຊົ່ວໂມງ. ບາງທີກໍບໍ່ຮອດຊົ່ວໂມງ. ໂດຍ. ຊຸເຈົ້າໄປແຕ່ລະມື້ກໍຍ່າງໄປນີ້ແຫຼະ? ຍ່າງໄປ. ບໍ່ຈັກອຸ້ມລູກ ບໍ່ຈັກຫາບກະປຸງກະຕ່າ ຫາບນ້ຳໄປນຳ ຫາບນ້ຳກິນໄປນຳອີກໄດ໋ນີ້ເນາະ. ບໍ່ໄດ້ຫາບ. ບໍ່ໄດ້ຫາບບໍ່? ມີຢູ່ພຸ້ນເດ້. ມີຢູ່ພຸ້ນ. ໂດຍ. ເປັນໃດຫ້ອງນ້ຳເຮັດແລ້ວລະບໍ່ ປະຕູນະ? ບໍ່ໄດ້ໃສ່. ບໍ່ໄດ້ໃສ່ຊ້ຳ. ໂດຍ. ບໍ່ເປັນໃສ່ລັອກ ແຕ່ວ່າປະຕູນະໃສ່ແລ້ວບໍ່? ໂດຍ. ໃສ່ຫາໄປເບິ່ງດູຫາໄປ. ໄປພີ່ນ້ອງເອີຍ. ໂອ້ ເຂົ້າໄປໃຊ້ງານນະບໍ່ນີ້ນະ? ເອື້ອຍເຂົາ. ຮະ? ເອື້ອຍເຂົາແຫຼະ. ເອື້ອຍເຂົາແຫຼະ. ໂດຍ. ເຮັດແຕ່ຍັງບໍ່ໄດ້ໃສ່ເນາະ. ນີ້ແຫຼະ ໃສ່ໝ່ອງນີ້ແຫຼະນີ້. ລາວບໍ່ເປັນໃສ່ ລາວບໍ່ເປັນໃສ່. ໂດຍ. ໃສ່ສະກ່ອນນັ້ນເດ້ຊະ. ເທິງເຮືອນ ຢູ່ເທິງເຮືອນ. ດຽວຖ້າຖາມທາງບ່າວລີເພິ່ນພຸ້ນລະ ເພິ່ນຊິເຮັດແນວໃດນີ້ເນາະ. ຖາມບ່າວລີເພິ່ນກ່ອນ ເພິ່ນໃຫ້ເຮັດຈັ່ງໃດ. ນີ້ແຫຼະພີ່ນ້ອງເອີຍ ຖ້າໄມ້ກົມນີ້ແຫຼະ ມື້ນະ ມື້ວານນີ້ເນາະ. ເອົ້າ ຄື ໄດ້ຄືຕັດອອກ ຄືບໍ່ກວມພີ້ເລີຍໂລດ. ຈັກແຫຼະ. ເອີຍ ເນາະ ຄັນກວມນີ້ງາມເດ້ນີ້ ກວມຂຶ້ນປິດເລີຍນີ້. ບໍ່ເປັນຫຍັງດອກ ເວລາຊິເຂົ້າກະຍົກ ຍົກເຂົ້າຍົກອອກ. ຫ້ອງນ້ຳໄອ້ ຫ້ອງນ້ຳຊົ່ວຄາວ ກໍບໍ່ຊົ່ວຄາວແລ້ວເນາະ ຕ້ອງໃຊ້ໄປຕະຫຼອດແລ້ວພີ່ນ້ອງເອີຍ. ໃຜຈະເຮັດ ໃຜຈະຕອກ? ນີ້ ໂດຍ ພໍ່ ພໍ່ບໍ່? ໂດຍ. ແຕ່ວ່າເພິ່ນໃຊ້ໄອ້ໝ່ອງໄອ້ບານພັບມັນບໍ່ເປັນ. ໂດຍ. ເອົ້າ ເພິ່ນບໍ່ເຄີຍເຮັດເຮືອນບໍ່ຊະ? ລາວເຮັດຢູ່ ແຕ່ວ່າລາວບໍ່ເຄີຍໃຊ້ແບບອັນນັ້ນ. ລາວບໍ່ເຄີຍໃຊ້ແບບນີ້. ໂດຍ. ໂຢ ຄັນບໍ່ເຄີຍກໍມີແຕ່ເອົາເຊືອກຟາງມາມັດນີ້ ກ່ຽວໄປກ່ຽວມາຢູ່ນີ້ແຫຼະ. ບານພັບນະມີແລ້ວເນາະ ແຕ່ວ່າໃຊ້ບໍ່ເປັນ. ເພິ່ນບໍ່ເຄີຍເຮັດພີ່ນ້ອງເອີຍ. ເຮັດແລ້ວແຕ່ວານນີ້ບໍ່ອັນນີ້ນະ? ໂດຍ. ທາງບ່າວດີເພິ່ນວ່າແນວໃດຊະ? ແຕ່ວ່າລາວຊິໃສ່ເອງເບິ່ງ. ທາງບ່າວດີເພິ່ນຊິໃສ່ເອງ. ໂດຍ. ດຽວໃຫ້ບ່າວດີເພິ່ນເຂົ້າມາພຸ້ນລະຊະ ຖາມບ່າວດີເພິ່ນ. ເວລາຊິເຂົ້າກໍປິດ ຍໍເຂົ້າຍໍອອກແນວນີ້ແຫຼະ. ມີ FC ເພິ່ນວ່າ ຄືບໍ່ເຮັດໄອ້ປ້າຍແນວນີ້ ເພິ່ນ ປ້າຍຕີນກາແນວນີ້ ມັນຈັ່ງງາມເພິ່ນນະ ມັນຈັ່ງແໜ້ນ. ລາວບໍ່ເປັນເຮັດ. ອັນນີ້ທາງພໍ່ເຈົ້າບໍ່ເຮັດ? ໂດຍ. ກໍໄດ້ຢູ່ ແຕ່ວ່າຄັນຊິໃຫ້ງາມ ເຮົາປ້າຍລົງມາແນວນີ້ ແລ້ວກໍປ້າຍມາຈັ່ງຊີ້. ໂດຍ ໂດຍ. ໂທ້ເນາະ ນີ້ໃຊ້ງານໄດ້ແລ້ວ ຊ່ຳນີ້ກະໂອເຄລະ. ເພິ່ນເຮັດຈັກປີແລ້ວຫ້ອງນ້ຳນີ້? ປີໜຶ່ງ. ປີໜຶ່ງ ເພິ່ນຫາຊິເຮັດນີ້ບໍ່? ໂດຍ. ແຕ່ກີ້ກໍໃຊ້ງານຢູ່ບໍ່ ຢູ່ໃນນີ້ນະ? ບໍ່ໄດ້ໃຊ້. ບໍ່ໄດ້ໃຊ້ ບໍ່ມີປະຕູ ບໍ່ມີແນວປິດເນາະ. ໂດຍ. ໂດຍ ໂດຍ. ໂອ້ ຝົນຕົກມາມື້ຄືນ ມື້ເຊົ້ານີ້ ປຽກເປັນງ່າຍແລ້ວນີ້ເນາະ. ແມ່ນ. ໂດຍ ໂດຍ. ໂທ້ ໂອ້ ຊິອອກໄປໄຖນາບໍ່ນີ້? ຮະ? ຢາງຫົວ. ຢາງຫົວ. ລົດລຸ້ນໃດນີ້ ຄືຈັ່ງວ່າເນາະ. ໂບຮຳໂບຮານເດ້ນີ້ພີ່ນ້ອງເອີຍ. ໂອ້ ດິນຍ້ອຍເບິດແລ້ວເນາະ. ໂອ້ ເຮືອນນີ້ກະເອົາໄມ້ກົມຕອກເອົາ. ອັນທາງອ້າຍເພິ່ນນີ້ ເພິ່ນຢູ່ເຮືອນຫຼັງນີ້ບໍ່? ໂດຍ. ໂດຍ ໂດຍ. ຊິໄປກິນເຂົ້າປຸ້ນບໍ່ກິນນີ້ນະ? ເອື້ອຍຊິກິນ. ເອື້ອຍຊິກິນ. ໂດຍ. ເພິ່ນຊິກິນເຂົ້າປຸ້ນ. ໄປຊະ ເອົາໄປໃຫ້ເພິ່ນຊະ. ເພິ່ນໃຫ້ມາເອົາບ່ວງບໍ່? ໂດຍ. ຢູ່ພຸ້ນບໍ່ມີບ່ວງບໍ່ຊະ? ມີອັນໜຶ່ງ. ມີອັນດຽວ. ໂດຍ. ໂອ້ຍເນາະ ພີ່ນ້ອງເອີຍ ມີອັນດຽວເພິ່ນນະ. ໂອ້ ຂອງມັກບ່າວຕູນເດ້ ໝາກມ່ວງສຸກນີ້ພີ່ນ້ອງ ລາວກິນກັບເຂົ້າໄດ໋ບ່າວຕູນ. ເພິ່ນກະຂະໜາດບໍ່ມີເດ້ພີ່ນ້ອງ ກະຍັງຫາຂອງຝາກຂອງຕ້ອນເນາະ. ໂທ້. ເອົາເນາະພີ່ນ້ອງເອີຍ ດຽວຈັກໜ້ອຍໜຶ່ງເນາະພີ່ນ້ອງເອີຍ. ພູມໃຈຫຍັງເດ້ເນາະ. ນີ້ ເຈົ້າຊິພູມໃຈຄັກເຈົ້າກັນນີ້ ຂອງມັກເຈົ້າອະ. ແມ່ນບໍ່? ເອົ້າ ສະບາຍດີເດີນ້ອງ ສະບາຍດີ. ໂດຍ ສະບາຍດີເດີ. ໂດຍ ບໍ່ໄດ້ນຳ ຫຍັງອັນນີ້ນະ? ໝາກມ່ວງ. ໝາກມ່ວງ. ໄດ້ຍິນເຈົ້າຈົ່ມວ່າຢາກກິນເຂົ້າກັບໝາກມ່ວງ. ເອີ ໂອ້ ຂອງໂປດເລີຍ ຂອງໂປດເລີຍເນາະ. ເອົາຊີ້ນມາແລກ ຂ້ອຍກໍບໍ່ເອົາ ເອົາໝາກມ່ວງ. ໂອ້ ເອົາດີໄດ໋. ບໍ່ວ່າດອກບໍ່ຕູນ ເວົ້າແນວມັກອັນນີ້. ອັນນີ້ໃຫ້ອ້າຍບໍ່? ໂດຍ. ໂອ້ຍ ຂອບໃຈຫຼາຍໆນ້ອງ ຂອບໃຈເດີ. ຂອບໃຈ. ໝາກມ່ວງຫຍັງເຮີ້ຍນີ້ນະ? ໝາກມ່ວງໄຂ່ບໍ່? ບໍ່ແມ່ນ. ຮະ? ຍັງກິນນະກວ່າ ເນາະ. ອໍ ບໍ່ພື້ນ. ເຂົ້າໃຈຊື່ ເຮົາຢາກໄດ້ພັນມັນນີ້ນະ. ຂ້ອຍມານີ້ ຂ້ອຍຊິຊີມໃຫ້ເບິ່ງນີ້. ໂອ້ ຊິແມ່ນຍາກ. ມາ ຂ້ອຍຊິເອົາໄປໃຫ້ລາວຊະມາ. ເອີ ຕາຍລະອັນນີ້. ໂອ້ຍເນາະ ຢາກກິນຫົວບໍ່ໄດ້. ຊິທັນກິນກັບເຂົ້າຢູ່ບໍ່ນີ້ຕິ? ເອົາລູກເອົາ. ໂດຍ ສະບາຍດີເດີ. ໂອ້ ສຸກຄາກົກເດ້ນີ້ ເພິ່ນເອີ້ນສຸກຄາກົກ. ສຸກຄາກົກ. ບໍ່ແມ່ນໝາກມ່ວງໄຂ່ ບໍ່ແມ່ນ ບໍ່ແມ່ນໝາກມ່ວງໄຂ່. ອັນນີ້ເຂົາເອີ້ນໝາກມ່ວງໃຫຍ່. ໝາກມ່ວງໃຫຍ່. ແມ່ນ ຫອມ ໝາກມ່ວງໃຫຍ່. ໝາກມ່ວງແບບວ່າອັນນີ້ ໃຊ່ນະ ຂວັນກໍບໍ່ອອກບໍ່? ບໍ່ມີຢາງບໍ່? ເອົາຊະເນາະພີ່ນ້ອງເອີຍ ດຽວໃຫ້ລຸງເພີ່ມເພິ່ນກິນກ່ອນ. ເອົາ ໄປພີ່ນ້ອງເອີຍ. ທາງນ້ອງພອນ ນ້ອງພອນຄຳບໍ່ຈັນ? ໂດຍ. ນ້ອງພອນຄຳເນາະ. ໂອ້ຍ ຊື່ສັບສົນຢູ່ພີ່ນ້ອງເອີຍ ມາຫຼາຍຮອບແລ້ວກໍຍັງສັບສົນກັບຊື່ຢູ່. ກິນເຂົ້າປຸ້ນພີ່ນ້ອງ ເຂົ້າປຸ້ນທາງລຸງເຮີມເພິ່ນຊື້ມາຝາກເນາະ. ໂດຍ. ເອົາຊີມເບິ່ງດູ ແຊບບໍ່? ພໍ່ກັບແມ່ໄປໄຮ່ບໍ່? ໂອ້ ໃຊ້ຢູ່ບໍ່ນີ້ເນາະ? ໂອ້ ໃຊ້ໃໝ່ເນາະ. ໃຊ້ ຂໍອະນຸຍາດເດີ ກ່ຽວທີ່ໄດ້ບາດ. ລົງຝົນຕົກກາດປະມານ ອໍ ໂທ້ ໂອ້ ກາງປາງຢູ່ ກິ້ງ ຄັນເດັກນ້ອຍກິ້ງຕົກຕຸ້ຍເດ້ນີ້. ໃຫ້ຊື້ປີ້ງໄກ່ມາໃຫ້ຢູ່ ພໍໄດ້ກິນຍາມທ່ຽງ. ຮະ? ເຂົ້າບໍ່ທັນໜຶ້ງ ບໍ່ເປັນຫຍັງ. ຈາງຫຼືເຄັມ? ແຊບ. ແຊບ. ໂອ້ຍ ເວົ້າແນວນີ້ລຸງເຮີມລາວຄືຊິດີໃຈຢູ່ນີ້. ພີ່ນ້ອງເອີຍ ເຫຼືອເຂົ້າ ປັ້ນດຽວ ຕ້ອງໄດ້ມາແລ້ວກໍໜຶ້ງໃໝ່ຊິບໍ່? ຍັງບໍ່ທັນໜຶ້ງຊື່ໆ. ອໍ ທາງນີ້ກໍມີແບບວ່າລົດເພິ່ນເຂົ້າມາຂາຍຍາມມື້ເຊົ້າຢູ່ບໍ່? ແມ່ນ. ມີເນາະ. ໂດຍ ໆ ຮ້ອນແທ້ເນາະ. ອາກາດອົບອ້າວແຮງພີ່ນ້ອງເອີຍ. ອໍ ຕົ້ນໄມ້ຕົ້ນນີ້ເນາະ ຄືຈາກຕົ້ນໄມ້ຕົ້ນນັ້ນເປັນດິນຕູ້ເພິ່ນແລກໃຫ້ທາງ ທາງນ້ອງພອນກິນແລ້ວບໍ່? ເອົາ ສະບາຍດີເດີ. ຍັງເພິ່ນຂຸດຄອງເຮັດຫຍັງອັນນີ້ນະ? ມາເນາະ. ມັນຂຸດເຮັດຫຍັງອັນນີ້? ຂຸດໃຫ້ນ້ຳໄຫຼ. ນ້ຳມັນໄຫຼເຂົ້າມາທາງຕາລ່າງບໍ່? ໂດຍ. ເອີ ເປັນຮ່ອງເລີຍເນາະ ຜູ້ ໂອ້ ພີ່ນ້ອງເອີຍ ຄືບໍ່ຂຸດຢູ່ນອກ ເຮັດເປັນຄູກັ້ນໄວ້ ຂຸດຂ້າງນອກໃຫ້ມັນໄຫຼໄປທາງ ມັນພັດເຂົ້າເດ້. ມັນໄຫຼ ລົມບໍ່? ໂດຍ. ລົມພັດເຂົ້າ. ໂດຍ ໂອ້ ມາບັດນີ້ແປນເຕີດເນາະ ຢູ່ນີ້ເນາະ. ໄປເບິດລະສວນບັດນີ້ເນາະ. ມີໂຄງການຊິເຮັດຫຍັງຢູ່ນີ້? ເພິ່ນຊິຖາງນ້ຳ. ໂອ້ ເພິ່ນຊິຖາງນ້ຳຢູ່ນີ້ບໍ່? ໂດຍ ໂອ້ ໂດຍ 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 ໂດຍ. ໂອ້ ຊິແຕ່ງໂຕໄປໃສນີ້? ຢ້ານວ່າຊິໄປງານແຕ່ງ. ເອົາ ນັ່ງ ນັ່ງ ນັ່ງ. ທາງບ່າວລີເພິ່ນຊິມາເຈາະນ້ຳໃຫ້ບໍ່ຢູ່ນີ້ນະ? ໂດຍ. ຕິດຕໍ່ຊ່າງແລ້ວບໍ່? ຕິດຕໍ່ແລ້ວ ແຕ່ແບບຍັງບໍ່ຮູ້ເທື່ອ. ຍັງບໍ່ຮູ້ວ່າມື້ໃດ. ໂດຍ ແບບໄປຂໍເບີເພິ່ນ ເພິ່ນຢາກໄດ້ແສນໜຶ່ງ. ຂໍເບີຢາກໄດ້ແສນໜຶ່ງ. ໂດຍ. ໃຜໄປຂໍນຳໃຜຫັ້ນນະ? ກັບນ້ອງນີ້ແຫຼະ ໄປຂໍເບີແບບຄົນເຈາະນ້ຳ ຂໍເບີຄົນເຈາະນ້ຳ ແບບລູກຄົນໃນບ້ານ. ໂອ້ ຂໍເບີຄົນເຈາະນ້ຳຢູ່ໃນບ້ານ. ໂດຍ. ໂອ້ຍ ຄືຊິມາໃຈດຳໃສ່ກັນແທ້ເນາະ. ພາສາສ່ຳເບີຊື່ໆກະ. ບັດແລ້ວເຈົ້າເອົາໃຫ້ເພິ່ນບໍ່ບັດນີ້? ນ້ອງບໍ່ມີ. ນ້ອງບໍ່ມີ. ໂດຍ. ກະເລີຍບໍ່ໄດ້ໃຫ້ ກະເລີຍບໍ່ໄດ້ຊ້ຳເບີກະ. ຕອນແລກຫັ້ນໄປຂໍເພິ່ນບໍ່ຢູ່ ໄປຂໍນຳລູກສາວລາວເດ້. ແລ້ວກໍພໍ່ລາວຢາກໄດ້ເງິນ. ພໍ່ລາວຢາກໄດ້ເງິນ. ໂດຍ. ເອົ້າ ເນາະ ຕອນໄປຂໍພໍ່ລາວຢູ່ ພໍ່ລາວໄປການຄຽດ. ໂດຍ ໂດຍ ໂດຍ. ຕອນເຊົ້າມາລູກລາວໄປບອກວ່າພໍ່ລາວຫາຍຊິລະ. ພໍ່ລາວຢາກ ບໍ່ວ່າຊິໃຈແຄບໃສ່ກັນປານນັ້ນ. ບໍ່ຮູ້ຄືກັນ. ໂດຍ ໂດຍ ໄປເອົານຳລູກ. ໂດຍ. ພໍ່ມາແລ້ວພໍ່ຮ້າຍ. ໂດຍ. ໂອ້ຍ ໄປເອົາເບີຊື່ໆກັນເນາະ. ຄົນໃນບ້ານນີ້ບໍ່? ໂດຍ. ກໍບໍ່ໄດ້ຜິດກັນອີ່ຫຍັງເລີຍ. ແບບແຕ່ເກົ່າກໍບໍ່ໄດ້ຜິດບໍ່ໄດ້ຫຍັງກັນບໍ່? ບໍ່. ຢ້ານວ່າແບບວ່າເຄີຍແບບວ່າຜິດມີປາກສຽງກັນແຫຼະ ເພິ່ນບໍ່ຢາກໃຫ້ຫັ້ນນະ. ບໍ່ມີ. ແລະເບີນະໄດ້ແລ້ວຕອນນີ້? ໄດ້ເອົານຳລູກລາວ ແຕ່ວ່າໃຊ້ນຳໂທລະສັບໝູ່ ແລ້ວໝູ່ໄປໃຫ້. ແຕ່ວ່າຊິໄປໂທກະເອົາໂທລະສັບໄປຢືມເພິ່ນໂທອີກ. ໂດຍ ຢືມໝູ່ຕ່າງຫາກ ບໍ່ແມ່ນ ຢືມໝູ່ຕ່າງຫາກ. ອໍ ຄັນໄດ້ເບີໂທມາກະໃຫ້ທາງບ່າວລີໂທ ຫຼືວ່າອີ່ຫຍັງກະໄດ້ ຫຼືວ່າທາງຈຸອ້າຍໂທກະໄດ້ ບໍ່ຍາກດອກ. ເລື່ອງຄັນໄດ້ເບີໂທມານະ. ອັນຜູ້ຖາງນ້ຳນະ ເພິ່ນຢູ່ໃສນະ? ບໍ່ຮູ້ຄືກັນ. ໄດ້ຖາມ ຢ້ານວ່າເພິ່ນຢູ່ແຖວໄອ້ພະລານອີ່ຫຍັງນີ້ ປະມານນີ້. ຄັນຢູ່ແຖວພະລານ ຢູ່ອ້າຍແລ່ນໄປອັນນັ້ນກໍໄດ້ ຄັນວ່າເພິ່ນຍາກອີ່ຫຼີກໍຕິດຕໍ່ເອງ ບໍ່ຕ້ອງໄປຂໍຈາກເພິ່ນຫັ້ນນະ. ແຕ່ວ່າໄປຂໍມາແລ້ວເນາະ. ໂດຍ. ກໍບໍ່ຄິດວ່າໝູ່ຊິເຮັດ. ລາວຄົນຈັບເຈືອຢູ່ບໍ່ພໍ່ລາວນະ? ຈັ່ງເວົ້າໃສ່ນັ້ນນະ. ທາງອ້າຍລາວກໍເຫັນມື້ເຊົ້ານີ້ລາວໄປນາ. ແບບເຮືອນເພິ່ນມີແດ່ເດີ. ເຮືອນເພິ່ນຜູ້ຄົນມີ. ໂດຍ. ໄປຂໍເບີກໍຢາກໄດ້ເງິນ. ປ້າ ຫາຊິເຄີຍເຫັນນີ້ແລ້ວ ຂ້ອຍກໍແຕ່ເກີດມາ. ປົກກະຕິນີ້ເພິ່ນແຮ່ງຢາກໃຫ້ແລ້ວເບີເຈາະນ້ຳ ຈັກວ່າໄດ້ເປີຊອກເປີເຊັນນຳມາຈັກ ຕິດຕໍ່ມາໃຫ້ ພັດແຮ່ງກັກເບີໄວ້ ບໍ່ແມ່ນແລ້ວນີ້ເນາະ. ເປັນຈັ່ງໃດຝົນຕົກມື້ຄືນນີ້ ນອນໄດ້ຢູ່ບໍ່? ໄດ້ຕົກມື້ຄືນ ຕົກ ຕົກຕອນເຊົ້າ ຕອນຕື່ນແລ້ວ ຕອນ 6 ໂມງ ຕອນ 6 ໂມງ. ໂດຍ ພໍດີຝົນຕົກໃຫ້ປຸກໃຫ້ຕື່ນເນາະ. ໂດຍ. ໂດຍ ໂດຍ ໂດຍ. ຄັນຕົກຍາມມື້ແລງນີ້ຊິໄດ້ກິນອຶ່ງຢູ່ດອກເນາະ. ບໍ່ໄດ້ກິນ ບໍ່ມີ. ບໍ່ມີບໍ່? ໂດຍ ມີແຕ່ຂຽດນ້ອຍ ມີແຕ່ຂຽດນ້ອຍ. ໂດຍ. ຍັງຄິດວ່າຊິມາກິນຕົ້ມອຶ່ງນຳຢູ່ ບໍ່ມີຈ້ອຍເນາະ. ໂດຍ. ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍ ໄດ້ຫຍັງກິນເຂົ້າທ່ຽງມື້ນີ້ຊະ? ກິນເລີຍ. ກິນແລ້ວບໍ່? ໂດຍ. ກິນກັບຫຍັງຫັ້ນນະ? ຕອນອ້າຍບໍ່ທັນມາກິນຕົ້ມໝີ່. ຕົ້ມໝີ່. ແລ້ວກໍກິນເຂົ້າປຸ້ນລຸງເຮີມຊື້ມາໃຫ້ເນາະ. ໂດຍ. ແລ້ວກໍປີ້ງໄກ່ປະທານ ປ້ອງຊື້ມາຝາກເນາະ. ໂດຍ. ໂດຍ ໂດຍ ເອົາແລ້ວ ບ່າວໄລກໍຊື້ມາຢູ່ພີ່ນ້ອງເອີຍ ດຽວຊິເອົາໃຫ້ທາງນ້ອງເພິ່ນໄວ້ກິນເນາະ ຄືຊິໄດ້ກິນດົນເຕີບຢູ່ດອກ ຂອງບ່າວໄລຊື້ມານີ້ພີ່ນ້ອງເອີຍ. ມີແຄວຊຽມສູງຢູ່ດອກພີ່ນ້ອງເອີຍ ບຳລຸງນ້ອງເພິ່ນນຳເນາະ. ໂປຣຕີນ. ຮະ? ໂປຣຕີນ. ໂປຣຕີນ ແນວນັ້ນບໍ່? ເອົ້າ ບໍ່ແມ່ນບໍ່? ໂອ້ຍ ໂປຣຕີນ ແມ່ນບໍ່? ອໍ ຄັນວ່າກ່ຽວກັບແຄວຊົງແຄວຊຽມນີ້ຊະລຸງ. ແຄວຊຽມຄືປະເພດແບບວ່າປາ. ອໍ ມີໂປຣຕີນເນາະ. ໂອ້ຍ ເວົ້າບໍ່ເປັນພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆເນາະ. ໂດຍ ໂດຍ ກໍໄດ້ຢູ່ເນາະ ໄດ້ຢູ່ເນາະ. ແນວນີ້ແຫຼະ ເວົ້າບໍ່ເປັນພີ່ນ້ອງເອີຍ. ໂດຍ ເອົາ ແນວນີ້ແຫຼະ ຄົນບໍ່ເຄີຍລ້ຽງລູກນ້ອຍເນາະ. ຊື້ໄຂ່ມາໃຫ້ມື້ນີ້ເນາະ ໄວ້ໃຫ້ທາງນ້ອງເພິ່ນພີ່ນ້ອງເອີຍ. ໄປ ໄປເອົາໄປ. ໂດຍ ໂດຍ. ເຈົ້າເກີບມາ. ຮະ? ໃສ່ເກີບໃຫຍ່. ໃສ່ເກີບໃຫຍ່ ເບິ່ງເກີບຮະ. ໂອ້ຍ ເກີບກາມ້າລາວພີ່ນ້ອງເອີຍ. ອັນນີ້ບໍ່ເກີບໃສ່ໄປໄຮ່ນະ? ໂດຍ. ເກີບລະເກີບເຈົ້າເອງບໍ່ນີ້ນະ? ໃສ່ເກີບພໍ່ຕູ້. ເກີບພໍ່ຕູ້ ໃສ່ເກີບເຈົ້າ? ເກີບຂາດ. ເກີບຂາດ. ໂດຍ. ໂອ້ຍເນາະ ເກີບຂາດແລ້ວເພິ່ນວ່າ ຢືມເກີບພໍ່ຕູ້ໃສ່. ໂດຍ ໂດຍ ຢືມເກີບພໍ່ຕູ້ໃສ່ ເກີບເຈົ້າຂອງຂາດແລ້ວ ມັນຍັງບໍ່ໄດ້ຊື້ເນາະ. ເອົາ ພີ່ນ້ອງເອີຍ ດຽວເອົາໄຂ່ໃຫ້ທາງນ້ອງເພິ່ນກ່ອນແປັບໜຶ່ງພີ່ນ້ອງເອີຍ. ເນາະ ພີ່ນ້ອງເອີຍ ຕຶບ ໂອ້ຍ ແດດແທ້. ເຫື່ອຢາດປອກໆເລີຍ. ເອົາ ນ້ອງໄຂ່. ໂດຍ ໂດຍ ຂອບໃຈຫຼາຍໆ. ໂດຍ ຂໍໃຫ້ລ່ຳລວຍເດີ ສຸຂະພາບແຂງແຮງ. ເຂົ້າໄປຮົ່ມກ່ອນໄປ ເຂົ້າໄປຢືນຢູ່ຮົ່ມພຸ້ນໄປ. ໂອ້ຍ ມັນເດັນດ້ວຍ ດຽວເຕະຕໍ່ແຕກບໍ່ໄດ້ເນາະ. ໂອ້ ມັນເດັນດ້ວຍ. ເອົາເນາະ ພີ່ນ້ອງເອີຍ ອັນນີ້ກໍເປັນທັງເງິນເອື້ອຍຮັກຂອງບ່າວໄລເອງເນາະ ທີ່ເພິ່ນໄດ້ຝາກເງິນມາໃຫ້ທາງບ່າວໄລໄວ້ຊື້ເຄື່ອງຊື້ຂອງ ພີ່ນ້ອງເອີຍ ນະ ກະເປັນເງິນຂອງເອື້ອຍຄຳແພງ ດວງພະໄຊຍະຈັກເນາະ. ມີແຕ່ວ່າຢາກໃຫ້ທາງນ້ອງຂອບບຸນຂອບຄຸນທາງເອື້ອຍເພິ່ນແດ່ເດີ. ໂດຍ ເອົາ ເວົ້າດູ ເວົ້າເປັນຢູ່ບໍ່? ເປັນ. ຂອບບຸນຂອບຄຸນເພິ່ນຫັ້ນແຫຼະ. ໂດຍ ອວຍພອນເພິ່ນເບິ່ງດູ. ເອົາ ຈັບດູ ໃຫ້ນ້ອງຖື. ລະວັງເດ້ ຕົກໃຫ້ຮຽບຮ້ອຍເດ້ນີ້. ຂອບໃຈຫຼາຍໆເອື້ອຍເດີ ຂອບຄຸນ ບໍ່ເປັນ. ເວົ້າຕາມຂ້ອຍເດີ. ຂອບບຸນຂອບຄຸນເອື້ອຍຫຼາຍໆເດີ ຂອບບຸນ ທີ່ຊື້ໄຂ່ມາໃຫ້ທາງນ້ອງເນາະ. ທີ່ຊື້ໄຂ່ມາໃຫ້ທາງນ້ອງ. ຂໍໃຫ້ເອື້ອຍຢູ່ດີມີແຮງ. ຂໍໃຫ້ເອື້ອຍຢູ່ດີມີແຮງ. ຄວາມເຈັບບໍ່ໃຫ້ໄດ້. ຄວາມເຈັບຢ່າໃຫ້ໄດ້. ຄວາມໄຂ້ບໍ່ໃຫ້ມີ. ຄວາມໄຂ້ຢ່າໃຫ້ມີ. ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ. ປາດຖະໜາສິ່ງໃດກໍຂໍໃຫ້ສົມຄວາມປາດຖະໜາ. ໂດຍ ສາທຸເນາະ. ສາທຸ. ທາງນ້ອງເພິ່ນກະເວົ້າຍັງບໍ່ເກັ່ງເນາະ ພີ່ນ້ອງເອີຍ. ຂອບໃຈຫຼາຍໆເດີ. ໂດຍ. ຂໍໃຫ້ເອື້ອຍລ່ຳລວຍ. ໂດຍ ເອົາ ທາງອ້າຍກະຊິໄດ້ອອກປະເດີບັດນີ້ເດີ. ໂດຍ ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເດີນ້ອງເດີ. ໂດຍ ສຳບາຍດີເດີ. ສະບາຍດີ. ໂດຍ ຄືຊິໄດ້ກິນຫຼາຍມື້ຢູ່ດອກນີ້ເນາະ. ໂດຍ. ກິນມື້ລະຈັກໜ່ວຍຄິດວ່ານີ້? ໄດ້ໝົດນີ້. ມື້ລະຫ້າໜ່ວຍ. ໂດຍ. ໂອ້ ຄົນບັກຫຼາຍກິນມື້ລະຫ້າໜ່ວຍ. ມີກໍຍັງມື້ໜຶ່ງປະມານຫົກ ເຈັດ ແປດຖົງ. ມີນະ. ໂດຍ. ໂດຍ ໂດຍ ເອົາເນາະ ດຽວມື້ໜ້າຈະຈັ່ງວ່າກັນໃໝ່ພີ່ນ້ອງເອີຍ. ທາງທີມງານກໍຊິຊື້ເຂົ້າມາຝາກເລື້ອຍໆຢູ່ດອກເນາະ ໃນເລື່ອງແນວຢູ່ແນວກິນ ພີ່ນ້ອງກໍບໍ່ໄດ້ຂາດໄມ້ຂາດມືດອກ ມາແຕ່ລະຄົນກໍເນາະນ້ອງເນາະ. ຊ່ວງນີ້ກະຄືຊິອ້ວນຢູ່ດອກຊ່ວງນີ້. ເອົາ ໂອເຄຊະເນາະ ກັບບ້ານເດີ. ໂດຍ ໂດຍ. ອ້າວ ເນາະ ພີ່ນ້ອງເອີຍ ໂອ້ຍ ຮ້ອນແຮງເນາະ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກະຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນທາງເອື້ອຍຄຳແພງ ດວງພະໄຊຍະຈັກເນາະ ແລະກະເອື້ອຍຈິວລີ ແລ້ວກະແຄນດີ້ເນາະ ພີ່ນ້ອງເອີຍ. ໂດຍ ກະຂໍໃຫ້ເອື້ອຍທັງສາມຢູ່ດີມີແຮງເດີເນາະ ທີ່ໄດ້ຝາກເງິນຝາກຄຳມາໃຫ້ທາງນ້ອງໄວ້ຊື້ຈ່າຍ ຝາກຜູ້ຕົກທຸກໄດ້ຍາກເນາະ. ກະຂໍໃຫ້ເອື້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກະຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ. ບໍ່ວ່າຊິເຮັດທຸລະກິດການງານຫຍັງ ກະຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ. ແລະ ທີ່ສຳຄັນຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວເນາະ. ບໍ່ວ່າຊິຂຶ້ນເໜືອລ່ອງໃຕ້ ກະຂໍໃຫ້ຕະຫຼອດປອດໄພເດີເນາະ ເອື້ອຍທັງສາມເນາະ. ໂດຍ ສາທຸ. ໄປພີ່ນ້ອງເອີຍ ສຳລັບຄລິບນີ້ກະທາງບ່າວໄລກະລ່ຳລາເດີ ພີ່ນ້ອງເດີ. ສຳບາຍດີ.